ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ເປີດການນຳໃຊ້ຂົວນ້ຳລຸນ ຂ້າມນ້ຳແດງ ເຂົ້າເຂດການຜະລິດຂອງປະຊາຊົນບ້ານຕົງກວາດິນນ້ອຍ ເມືອງຍອດອູ. ໃນຕອນເຊົ້າຂອງວັນທີ 5 ມິຖຸນາ 2026 ນີ້ ທີ່ຂົວນ້ຳລຸນ ບ້ານຕົງກວາດິນນ້ອຍ ເມືອງຍອດອູ ແຂວງຜົ້ງສາລີ ໄດ້ມີພິທີເປີດການນຳໃຊ້ຂົວດັ່ງກ່າວຢ່າງເປັນທາງການ ໂດຍການເປັນປະທານຂອງທ່ານ ສົມຫວັງ ຊຸມວິໄລ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງ, ມີທ່ານ ສັນຕິ ຫຼໍ່ວົງເດືອນ ຫົວໜ້າຜູ້ປະສານງານໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວການປ່ຽນແປງດິນຟ້າອາກາດປະຈຳເມືອງຍອດອູ, ມີຜູ້ອຳນວຍການບໍລິສັດ ພົມມະສີກໍ່ສ້າງເຄຫະສະຖານ ແລະ ຂົວທາງຈຳກັດ, ມີບັນດາທ່ານພາກສ່ວນກ່ຽວຂ້ອງຂັ້ນເມືອງ, ທີມງານໂຄງການ, ອຳນາດການປົກຄອງບ້ານຕົງກວາດິນນ້ອຍ ພ້ອມດ້ວຍປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີ ທ່ານ ຍອງຄຳ ພົມມະເດດ ວິຊາການຈາກຫ້ອງການໂຍທາທິການ ແລະ ຂົນສົ່ງເມືອງ ຕາງໜ້າໃຫ້ອົງການປົກຄອງບ້ານຂຶ້ນລາຍງານກ່ຽວກັບສະພາບການຈັດຕັ້ງປະຕິບັດກິດຈະກຳຍ່ອຍ ການກໍ່ສ້າງຂົວນ້ຳລຸນ ທີ່ໄດ້ຮັບທຶນສະໜັບສະໜູນຈາກໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວການປ່ຽນແປງດິນຟ້າອາກາດ. ເຊິ່ງຂົວດັ່ງກ່າວ ໃຊ້ເວລາການກໍ່ສ້າງ 4 ເດືອນ, ໄດ້ເລີ່ມລົງມືກໍ່ສ້າງແຕ່ວັນທີ 13 ມັງກອນ 2026 ເປັນຕົ້ນມາ, ຈົນມາຮອດວັນທີ 11 ພຶດສະພາ 2026 ແມ່ນໄດ້ສຳເລັດ 100 ສ່ວນຮ້ອຍ. ຂົວແມ່ນມີຄວາມຍາວ 20 ແມັດ, ກວ້າງ 3.4 ແມັດ, ກໍ່ສ້າງຝາປິກສີ່ດ້ານ, ດ້ານຂອງການເປັນເບຕົງເສີມເຫຼັກສອງຊັ້ນ, ເຊິ່ງເປັນຂົວຂະໜາດນ້ອຍ, ມີມູນຄ່າກໍ່ສ້າງທັງໝົດ 887,167,734 ກີບ. ໃນພິທີ ຕາງໜ້າບໍລິສັດໄດ້ມອບໃຫ້ທາງອົງການປົກຄອງເມືອງ, ແລ້ວທາງອົງການປົກຄອງເມືອງມອບຕໍ່ໃຫ້ອົງການປົກຄອງບ້ານເປັນຜູ້ຊົມໃຊ້ ແລະ ປົກປັກຮັກສາ. ຈາກນັ້ນ ທ່ານ ຈອມແສງ ວັນນະສານ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານເສດຖະກິດ ກໍໄດ້ກ່າວສະແດງຄວາມຂອບໃຈມາຍັງໂຄງການຜູ້ໃຫ້ທຶນ ແລະ ບໍລິສັດຜູ້ຮັບເໝົາກໍ່ສ້າງທີ່ໄດ້ກໍ່ສ້າງຂົວແຫ່ງນີ້ຈົນສຳເລັດ ແລະ ເນັ້ນໃຫ້ອົງການປົກຄອງບ້ານພ້ອມດ້ວຍປະຊາຊົນ ພ້ອມກັນປົກປັກຮັກສາ, ເຮັດໃຫ້ການສັນຈອນຂອງປະຊາຊົນມີຄວາມສະດວກ, ທັງຮຽກຮ້ອງໃຫ້ປະຊາຊົນພາຍໃນບ້ານພ້ອມກັນນຳໃຊ້ຂົວໃຫ້ເກີດຜົນປະໂຫຍດສູງສຸດແກ່ການພັດທະນາເສດຖະກິດຂອງຄອບຄົວ ແລະ ບ້ານ, ພ້ອມທັງປົກປັກຮັກສາເພື່ອບໍ່ໃຫ້ໄດ້ນຳໃຊ້ຢ່າງຍາວນານ. ເມືອງໃໝ່ສະເຫຼີມສະຫຼອງວັນປູກຕົ້ນໄມ້ວັນທີ 1 ມິຖຸນາ, ວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ 5 ມິຖຸນາ ແລະ ວັນອະນຸລັກສັດນ້ຳສັດປ່າແຫ່ງຊາດ 13 ກໍລະກົດ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 9 ມິຖຸນາ 2026 ນີ້ ທີ່ສູນບໍລິການເຕັກນິກກະສິກຳ ແລະ ປ່າໄມ້ຫາດຖ້ຳ ໂດຍການເປັນກຽດຂອງທ່ານ ທອງຄູນ ໄຊຍະຄອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີທ່ານ ວຽງສະໄໝ ສີສອງຄາມ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ມີບັນດາທ່ານການນຳຂັ້ນເມືອງ, ມີພະນັກງານລັດຖະກອນ ພ້ອມດ້ວຍສອງກຳລັງ ປກສ ປກຊ ເຂົ້າຮ່ວມ. ທ່ານ ວຽງສະໄໝ ສີສອງຄາມ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ຜ່ານປະຫວັດຫຍໍ້ຂອງວັນປູກຕົ້ນໄມ້ແຫ່ງຊາດວັນທີ 1 ມິຖຸນາ ພາຍໃຕ້ຄຳຂວັນ ປູກຕົ້ນໄມ້ໃຫ້ເປັນປ່າສີຂຽວ, ວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ 5 ມິຖຸນາ ພາຍໃຕ້ ເຖິງເວລາແລ້ວທີ່ພວກເຮົາຕ້ອງເອົາໃຈໃສ່ເຕີມສະພາບພູມອາກາດໃຫ້ສົດໃສ ແລະ ສົດຊື່ນ. ວັນປ່ອຍປາ ແລະ ວັນອະນຸລັກສັດນ້ຳສັດປ່າ ວັນທີ 13 ກໍລະກົດ, ບໍ່ທຳລາຍ, ບໍ່ຈັບ, ບໍ່ຄ້າ ແລະ ບໍ່ຂາຍ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຕົ້ນກຳເນີດ, ປະຫວັດຄວາມເປັນມາ ແລະ ຄວາມໝາຍຄວາມສຳຄັນດ້ານການເມືອງ ແລະ ສັງຄົມ, ດ້ານເສດຖະກິດ ແລະ ສິ່ງແວດລ້ອມ. ທ່ານ ທອງຄູນ ໄຊຍະຄອນ ໄດ້ກ່າວວ່າ, ປ່າໄມ້ມີຄວາມສຳຄັນທີ່ສຸດຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດທ້ອງຖິ່ນ ໂດຍທາງກົງ ແລະ ທາງອ້ອມ ໃນການປົກປັກຮັກສາດິນ, ແຫຼ່ງນ້ຳ ແລະ ຊີວະນານາພັນໃຫ້ມີຄວາມອຸດົມສົມບູນ, ພ້ອມທັງຫຼຸດຜ່ອນຜົນກະທົບຂອງການປ່ຽນແປງດິນຟ້າອາກາດ. ດັ່ງນັ້ນ ເພື່ອເປັນສ້າງຂະບວນການປູກຕົ້ນໄມ້, ປ່ອຍສັດນ້ຳສັດປ່າໃຫ້ເປັນຂະບວນຟົດຟື້ນ, ໂດຍມີການວາງແຜນການປູກໄມ້ໃຫ້ເປັນປ່າ ເພື່ອປົກປັກຮັກສາສິ່ງແວດລ້ອມໃນຂອບເຂດປ່າປ້ອງກັນ, ປ່າສະຫງວນຕາມຍອດຫ້ວຍ. ພ້ອມນັ້ນຍັງໄດ້ຮຽກຮ້ອງໃຫ້ບັນດາທ່ານຫົວໜ້າຄະນະຫ້ອງການອ້ອມຂ້າງເມືອງ, ເລຂາພັກກຸ່ມບ້ານ, ເລຂາພັກໃນບ້ານ ຊອກຫາພື້ນທີ່ປູກໄມ້ຕາມເງື່ອນໄຂ ເພື່ອສ້າງຂະບວນການປູກຕົ້ນໄມ້ ແລະ ປ່ອຍສັດນ້ຳສັດປ່າໃຫ້ເປັນຂະບວນຟົດຟື້ນ ແລະ ໃຫ້ທຸກໆພາກສ່ວນຈົ່ງພ້ອມກັນປະຕິບັດຕາມຄຳຂວັນ ສີ່ບໍ່ທຳລາຍ, ບໍ່ຈັບ, ບໍ່ຄ້າ ແລະ ບໍ່ຂາຍ ແລະ ພ້ອມກັນຟື້ນຟູປ່າ, ປ່ອຍສັດຄືນສູ່ທຳມະຊາດຂອງມັນ ໃຫ້ມີການຂະຫຍາຍພັນ ແລະ ຮັກສາສິ່ງແວດລ້ອມທີ່ອຸດົມສົມບູນ ໃຫ້ສົມກັບຄຳບູຮານທີ່ວ່າ ໃນນ້ຳມີປາ, ໃນນາມີເຂົ້າ, ໃນປ່າມີໄມ້, ເຄື່ອງປ່າຂອງດົງ ແລະ ສັດນານາຊະນິດຫຼາຍສາຍພັນທີ່ອຸດົມສົມບູນ. ຈາກນັ້ນກໍໄດ້ພ້ອມກັນປ່ອຍສັດນ້ຳປະເພດປານິນຈຳນວນ 12,000 ໂຕ ລົງສູ່ແມ່ນ້ຳ ແລະ ປູກຕົ້ນກາເຟຈຳນວນ 1,200 ຕົ້ນ. ເປີດບ້ານສົບເສັງຈົບຊັ້ນມັດທະຍົມສຶກສາຕອນຕົ້ນ ມ.4 ທົ່ວເມືອງຍອດອູ ປະຈຳສົກຮຽນ 2025 ຫາ 2026 ທີ່ສູນສົບເສັງ ມສ ອູໃຕ້. ຕອນບ່າຍຂອງວັນທີ 9 ມິຖຸນາ 2026 ນີ້ ທີ່ໂຮງຮຽນ ມສ ອູໃຕ້ ໄດ້ຈັດພິທີເປີດບ້ານສົບເສັງຈົບຊັ້ນມັດທະຍົມສຶກສາຕອນຕົ້ນ ມ.4 ທົ່ວເມືອງຍອດອູ ຢູ່ສູນສົບເສັງ ມສ ອູໃຕ້ ປະຈຳສົກຮຽນ 2025 ຫາ 2026 ຢ່າງເປັນທາງການ ໂດຍການເປັນປະທານຂອງທ່ານ ຈັນທາລີ ປິ່ນພະຍາ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ທັງເປັນປະທານສູນສົບເສັງ ມສ ອູໃຕ້, ມີທ່ານ ຮຸງເຕດ ມະນີແກ້ວ ອຳນວຍການໂຮງຮຽນ ມສ ອູໃຕ້, ມີບັນດາຄະນະອຳນວຍການສົບເສັງ, ຄູອາຈານສອນ ຕະຫຼອດຮອດນ້ອງນັກຮຽນເຂົ້າຮ່ວມ. ໃນພິທີ ທ່ານ ຮຸງເຕດ ມະນີແກ້ວ ອຳນວຍການໂຮງຮຽນ ມສ ອູໃຕ້ ໄດ້ຜ່ານບົດລາຍງານການຈັດຕັ້ງສົບເສັງຈົບຊັ້ນມັດທະຍົມສຶກສາຕອນຕົ້ນ ມ.4 ປະຈຳສົກຮຽນ 2025 ຫາ 2026 ທີ່ສູນສົບເສັງ ມສ ອູໃຕ້, ເຊິ່ງໄດ້ໃຫ້ຮູ້ວ່າ ສູນສົບເສັງ ມສ ອູໃຕ້ ປະກອບມີສອງໂຮງຮຽນຄື ໂຮງຮຽນ ມ.ຕົ້ນ ນາຫຼວງ ແລະ ໂຮງຮຽນ ມສ ອູໃຕ້. ໃນນັ້ນມີນັກຮຽນສົບເສັງທັງໝົດຕົວຈິງ 154 ນ້ອງ, ຍິງ 82 ນ້ອງ. ການສົບເສັງຈົບຊັ້ນ ມ.4 ໃນຄັ້ງນີ້ໄດ້ດຳເນີນເປັນເວລາ 3 ວັນ, ແຕ່ວັນທີ 10 ຫາ 12 ມິຖຸນາ 2026 ຈຶ່ງຈະສຳເລັດ, ໂດຍການກຳນົດເອົາສີ່ວິຊາຄື ວິຊາພາສາລາວ, ວັນນະຄະດີ, ຄະນິດສາດ, ເຄມີສາດ ແລະ ຟີຊິກສາດ. ໂອກາດນີ້ ທ່ານ ຈັນທະວີ ປິ່ນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ ໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ເນັ້ນໜັກໃຫ້ຄະນະກຳມະການຍາມຫ້ອງສົບເສັງໂຮງຮຽນ ຕະຫຼອດຮອດຄະນະກຳມະການຍາມຫ້ອງສົບເສັງ ແລະ ນັກສົບເສັງ ໄດ້ເອົາໃຈໃສ່ປະຕິບັດຕາມກົດລະບຽບ, ສິດ, ໜ້າທີ່ ແລະ ຂໍ້ຫ້າມຂອງການສົບເສັງຢ່າງເຂັ້ມງວດ, ເພື່ອເຮັດໃຫ້ການສົບເສັງຄັ້ງນີ້ໄດ້ດຳເນີນຢ່າງຈົບງາມ. ໂຄງການຮ່ວມມືລາວ ສປຊ ພັດທະນາທາງເລືອກປູກພືດທົດແທນການປູກຝິ່ນ, ຊຸກຍູ້ກິດຈະກຳສົ່ງເສີມການປູກກາເຟຢູ່ບ້ານດັບກະຈອກ ແລະ ບ້ານກ້ອງວັດ ເມືອງຂວາ. ວັນທີ 9 ມິຖຸນາ 2026 ນີ້, ຄະນະຊີ້ນຳໂຄງການຮ່ວມມືລາວ ສປຊ ພັດທະນາທາງເລືອກປູກພືດທົດແທນການປູກຝິ່ນ, ເຊິ່ງນຳໂດຍທ່ານ ສົມນຶກ ໄຊຍະຈິດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ທັງເປັນປະທານຊີ້ນຳໂຄງການຂັ້ນເມືອງ, ທ່ານ ພັນໂທ ບຸນຊູ ໄຊສະຫວັນ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຂວາ ແລະ ທ່ານ ກອງໃຈ ອະທິຖານ ຊ່ຽວຊານໂຄງການຮ່ວມມືລາວ ສປຊ ພັດທະນາທາງເລືອກປູກພືດທົດແທນການປູກຝິ່ນ, ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂັ້ນເມືອງ ໄດ້ລົງຊຸກຍູ້ກິດຈະກຳສົ່ງເສີມການປູກກາເຟຢູ່ບ້ານດັບກະຈອກ ແລະ ບ້ານກ້ອງວັດ, ມີເລຂາຄະນະພັກຮາກຖານກຸ່ມບ້ານດັບກະຈອກ, ອົງການປົກຄອງບ້ານ ພ້ອມດ້ວຍປະຊາຊົນເຂົ້າຮ່ວມ. ໃນໂອກາດນີ້ ທ່ານ ກອງໃຈ ອະທິຖານ ຊ່ຽວຊານໂຄງການຮ່ວມມືລາວ ສປຊ ພັດທະນາທາງເລືອກປູກພືດທົດແທນການປູກຝິ່ນ ໄດ້ແນະນຳຂັ້ນຕອນ ແລະ ວິທີການປູກກາເຟ, ໂດຍສະເພາະແມ່ນການບົວລະບັດຮັກສາເບ້ຍໃນສວນກ້າ, ການຄັດເລືອກເບ້ຍກ່ອນປູກ, ການເຄື່ອນຍ້າຍເບ້ຍຈາກສວນກ້າໄປພື້ນທີ່ປູກ, ເຕັກນິກວິທີການປູກ, ເຕັກນິກການໃສ່ປຸ໋ຍ, ການປູກໄມ້ໃຫ້ຮົ່ມ ແລະ ອື່ນໆ. ທັງນີ້ກໍເພື່ອເຮັດໃຫ້ການຈັດຕັ້ງປະຕິບັດກິດຈະກຳສົ່ງເສີມການປູກກາເຟ ບ້ານເປົ້າໝາຍຂອງໂຄງການ ຖືກຕ້ອງສອດຄ່ອງຕາມເຕັກນິກລະບຽບການຂອງໂຄງການໃຫ້ທຶນມີປະສິດທິພາບ, ປະສິດທິຜົນສູງ ແລະ ໄດ້ຮັບໝາກຜົນຕົວຈິງ. ໂຄງການດັ່ງກ່າວໄດ້ສະໜອງວັດຖຸອຸປະກອນຕ່າງໆ ທີ່ຮັບໃຊ້ກິດຈະກຳການແປຮູບກາເຟແກ່ຜູ້ທີ່ເຂົ້າຮ່ວມໂຄງການ, ແນວພັນ, ຈົກຊ້ວນ, ບົວຫົດນ້ຳ, ບັ້ງສີດ, ຜ້າກັນແສງ, ຝຸ່ນປຸຍ, ຢາປ້ອງກັນສັດຕູພືດ, ວິຊາການລົງແນະນຳ ແລະ ຕິດຕາມທຸກຂັ້ນຕອນ ນັບແຕ່ກ້າເບ້ຍ, ປູກ, ບົວລະບັດຮັກສາ ຈົນຮອດຂະບວນການເກັບກ່ຽວຜົນຜະລິດ. ໂຄງການສ້າງສູນການປຸງແຕ່ງຂັ້ນບ້ານແກ່ປະຊາຊົນ ຜ່ານການສ້າງຕັ້ງກຸ່ມກ່ອນຈຳໜ່າຍ, ພາຊາວບ້ານຊອກຫາຕະຫຼາດທີ່ມີຄວາມຍືນຍົງຕາມຄວາມເໝາະສົມ. ຈຸດປະສົງຂອງໂຄງການເພື່ອຊ່ວຍແກ້ໄຂຄວາມທຸກຍາກຂອງສ້າງອາຊີບທີ່ຖືກຕ້ອງຕາມກົດໝາຍໃຫ້ແກ່ປະຊາຊົນ ພາຍຫຼັງຢຸດເຊົາການປູກຝິ່ນ ເພື່ອການສ້າງອາຊີບທີ່ໝັ້ນຄົງ, ສ້າງລາຍຮັບແບບຍືນຍົງໃຫ້ແກ່ປະຊາຊົນ ແລະ ສົ່ງເສີມການປູກກາເຟໃຫ້ກາຍເປັນສິນຄ້າ. ທ່ານ ສົມນຶກ ໄຊຍະຈິດ ໄດ້ມີຄຳເຫັນວ່າ ວຽກງານການປູກກາເຟແມ່ນວຽກງານໜຶ່ງທີ່ເປັນສິນຄ້າການບໍລິໂພກເປັນປະຈຳວັນຕາມພົນລະເມືອງຂອງໂລກ, ເຮັດໃຫ້ການໂຄສະນາກິນກາເຟນັບມື້ນັບຫຼາຍຂຶ້ນ, ກາເຟບໍ່ພໍຕະຫຼາດ, ສະນັ້ນ ບ້ານເຮົາກໍເໝາະແກ່ການສ້າງອາຊີບໃຫ້ແກ່ປະຊາຊົນດ້ວຍການປູກກາເຟເປັນສິນຄ້າເພື່ອສ້າງລາຍຮັບໃຫ້ແກ່ຄອບຄົວ ເພື່ອຫຼຸດພົ້ນຄວາມທຸກຍາກເທື່ອລະກ້າວ. ພ້ອມນີ້ທ່ານຍັງໄດ້ຮຽກຮ້ອງຕໍ່ກັບປະຊາຊົນຜູ້ປູກກາເຟຈົ່ງເອົາໃຈໃສ່ບົວລະບັດຮັກສາອະນາໄມ, ໃຫ້ປະຕິບັດຕາມຫຼັກການວິຊາການແນະນຳ, ຊີ້ນຳແຕ່ລະໄລຍະຢ່າງເຂັ້ມງວດ ເພື່ອໃຫ້ຜົນຜະລິດໄດ້ຮັບໝາກຜົນ. ຈາກນັ້ນກໍໄດ້ລົງສາທິດການປູກເບ້ຍກາເຟ, ການປູກໄມ້ຮົ່ມ ແລະ ການປູກພືດຕະກຸນຖົ່ວຕື່ມອີກ. ໂຄງການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ ກັບການເຂົ້າເຖິງຂະບວນຍຸຕິທຳ, ມອບເຄື່ອງກິລາ ແລະ ອຸປະກອນກິລາໃຫ້ສີ່ໂຮງຮຽນເປົ້າໝາຍ ເມືອງຍອດອູ. ໃນລະຫວ່າງວັນທີ 2 ຫາ 5 ມິຖຸນາ 2026 ນີ້, ທາງຫ້ອງການສະຫະພັນແມ່ຍິງເມືອງຍອດອູ ສົມທົບກັບສະຫະພັນແມ່ຍິງແຂວງຜົ້ງສາລີ ກັບໂຄງການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ ກັບການເຂົ້າເຖິງຂະບວນຍຸຕິທຳ ດ້ວຍຄວາມພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ ໄດ້ຈັດກິດຈະກຳປຸກຈິດສຳນຶກກ່ຽວກັບບົດບາດຍິງຊາຍ, ການຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ ຢູ່ຂັ້ນໂຮງຮຽນ ສີ່ໂຮງຮຽນເປົ້າໝາຍຄື ໂຮງຮຽນ ມ.ຕົ້ນ ນາຫຼວງ, ມ.ຕົ້ນ ບ້ານຕາງ, ມ.ຕົ້ນ ຊຽວຈ້າຍ ແລະ ມສ ອູເໜືອ, ໂດຍການເປັນປະທານຂອງທ່ານ ຈັນທະວີ ປິນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ທັງເປັນຜູ້ຊີ້ນຳວຽກງານສົ່ງເສີມຄວາມກ້າວໜ້າແມ່ຍິງ, ວຽກແມ່ ແລະ ເດັກຂັ້ນເມືອງ, ມີທ່ານນາງ ແກ່ນຈັນ ບຸນຄຳປະເສີດ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ, ມີທ່ານນາງ ສະຫຼັກຈິດ ສຸນທອນ ຫົວໜ້າໂຄງການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ ກັບການເຂົ້າເຖິງຂະບວນການຍຸຕິທຳ. ມີບັນດາທ່ານອຳນວຍການໂຮງຮຽນສີ່ແຫ່ງ, ທີມງານຂັ້ນແຂວງ, ຂັ້ນເມືອງ, ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມທັງໝົດ 318 ຄົນ, ຍິງ 189 ຄົນ. ການຈັດກິດຈະກຳປຸກຈິດສຳນຶກກ່ຽວກັບບົດບາດຍິງຊາຍ, ການຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍໃນຄັ້ງນີ້ ກໍເພື່ອເຮັດໃຫ້ນ້ອງນັກຮຽນພາຍໃນໂຮງຮຽນເປົ້າໝາຍໄດ້ຮັບຮູ້ຄວາມສະເໝີພາບທາງເພດ, ເພື່ອຊຸກຍູ້ກຸ່ມອາສາສະໝັກເພື່ອສອນເພື່ອນສອນເພື່ອນ, ເປັນການສ້າງຕາໜ່າງການປ້ອງກັນ ແລະ ລາຍງານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກໃນຊຸມຊົນ, ພ້ອມທັງມອບເຄື່ອງກິລາ ແລະ ອຸປະກອນກິລາໃຫ້ແກ່ສີ່ໂຮງຮຽນເປົ້າໝາຍ, ລວມມູນຄ່າ 123,808,000 ກີບ. ໃນໂອກາດດັ່ງກ່າວ, ທ່ານ ຈັນທະວີ ປິນພະຍາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ທັງເປັນຜູ້ຊີ້ນຳວຽກງານສົ່ງເສີມຄວາມກ້າວໜ້າແມ່ຍິງ, ວຽກແມ່ ແລະ ເດັກຂັ້ນເມືອງ ໄດ້ເນັ້ນໃຫ້ຄູອາຈານຕະຫຼອດຮອດນ້ອງນັກຮຽນທຸກຄົນ ຈົ່ງພ້ອມກັນນຳເອົາບົດຮຽນຕ່າງໆ ແລະ ອຸປະກອນກິລາທີ່ທາງໂຄງການນຳມາມອບໃຫ້ໃນຄັ້ງນີ້ ໄປໝູນໃຊ້ເຂົ້າໃນຊີວິດຕົວຈິງ ແລະ ພ້ອມກັນຮັກສາໃຫ້ນຳໃຊ້ໄດ້ຍາວນານ. ຕໍ່ໄປໃຫ້ບັນດາທ່ານຮັບຟັງພະຍາກອນອາກາດປະຈຳວັນທີ 10 ມິຖຸນາ 2026. ສະພາບລວມ, ບໍລິເວນຄວາມກົດດັນຕ່ຳຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະມີຝົນຕົກໜັກ ພ້ອມມີລົມພັດແຮງເປັນບາງໂອກາດຢູ່ບາງບ່ອນ ແຂວງພາກກາງ ແລະ ພາກໃຕ້. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 10 ມິຖຸນາ 2026 ຫາເວລາ 7 ໂມງຂອງວັນທີ 11 ມິຖຸນາ 2026 ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງຄື ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ພ້ອມມີລົມພັດແຮງຢູ່ບາງບ່ອນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍ, ອຸນຫະພູມຕ່ຳສຸດໃນລະຫວ່າງ 18 ຫາ 20 ອົງສາ ແລະ ອຸນຫະພູມສູງສຸດຢູ່ໃນລະຫວ່າງ 28 ຫາ 30 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງ. ອຸນຫະພູມຕ່ຳສຸດຂອງມື້ນີ້ 17.0 ອົງສາ, ອຸນຫະພູມສູງສຸດຂອງວັນນີ້ 28.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ເມືອງບຸນເໜືອ 22.7 ມິນລີແມັດ, ເມືອງຜົ້ງສາລີ 39.1 ມິນລີແມັດ, ເມືອງຍອດອູ 60.4 ມິນລີແມັດ, ເມືອງບຸນໃຕ້ 7.2 ມິນລີແມັດ, ເມືອງສຳພັນ 0.3 ມິນລີແມັດ, ເມືອງຂວາ 2.4 ມິນລີແມັດ, ເມືອງໃໝ່ 4.0 ມິນລີແມັດ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວພາຍໃນແຂວງ ແລະ ພະຍາກອນອາກາດປະຈຳວັນທີ 10 ມິຖຸນາ 2026. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ໝົດພຽງເທົ່ານີ້. ເຢັນໃສ ອ່ານ.